ລາວໄທໄດ້ຈັດສຳມະນາວິຊາການກ່ຽວກັບຮ່າງນິຕິກຳລຸ່ມກົດໝາຍການປົກຄອງ ເນື່ອງໃນໂອກາດຄົບຮອບ 75 ປີແຫ່ງການສ້າງຕັ້ງສາຍສຳພັນສອງຊາດລາວໄທ. ການສຳມະນາດັ່ງກ່າວ ເຊິ່ງຈັດຂຶ້ນທີ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 18 ຫາ 19 ມີນາ 2025 ໂດຍມີທ່ານ ປະໄລສັກ ມີລາບ ປະທານສານປົກຄອງສູງສຸດແຫ່ງລາຊະອານາຈັກໄທ, ທ່ານ ຄຳພັນ ບຸນພາຄຸມ ຮອງປະທານສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍເຈົ້າໜ້າທີ່ຕຸລາການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການສຳມະນາໃນຄັ້ງນີ້ເພື່ອເປັນການເຜີຍແຜ່ໃຫ້ຄວາມຮູ້ດ້ານການດຳເນີນຄະດີປົກຄອງໃຫ້ຜູ້ພິພາກສາ, ນັກກົດໝາຍ ແລະ ບຸກຄະລາກອນໃນຂະບວນການຍຸຕິທຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະແມ່ນພະນັກງານສານປະຊາຊົນສູງສຸດຂອງລາວ, ໂດຍພາຍໃຕ້ໂຄງການສະໜັບສະໜູນຂອງສານປົກຄອງສູງສຸດແຫ່ງລາຊະອານາຈັກໄທ. ເຊິ່ງຈັດຂຶ້ນໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວໄທຄົບຮອບ 75 ປີ ໂດຍສະເພາະໃນລະບົບຕຸລາການຂອງສອງປະເທດ. ນັບຕັ້ງແຕ່ໄດ້ມີການຈັດຕັ້ງປະຕິບັດຄະນະສານປົກຄອງໃນສານປະຊາຊົນສູງສຸດຂອງສາທາລະນະລັດປະຊາທິປະໄຕປະຊາຊົນລາວແຕ່ປີ 2019 ໄທ ແລະ ລາວໄດ້ມີການຮ່ວມມືກັນຢ່າງໃກ້ຊິດ ໂດຍຜ່ານການສຳມະນາ ແລະ ການຝຶກອົບຮົມ ເພື່ອເປັນການຍົກລະດັບເສີມສ້າງສັກກະຍະພາບບຸກຄະລາກອນຂອງສານປົກຄອງ ໃຫ້ສາມາດພິຈາລະນາຄະດີປົກຄອງ ແລະ ຮ່າງກົດໝາຍທີ່ກ່ຽວຂ້ອງຢ່າງມີປະສິດທິພາບ. ໂຄງການນີ້ຈຶ່ງເປັນການຮ່ວມມືທີ່ສຳຄັນຂອງສອງປະເທດ, ສະແດງເຖິງຄວາມສຳພັນອັນແໜ້ນແຟ້ນ, ທັງເປັນເວທີໃນການແລກປ່ຽນປະສົບການວຽກງານຍຸຕິທຳ ແລະ ເປັນນິຕິກຳພື້ນຖານທີ່ສຳຄັນໃຫ້ແກ່ບັນດາຜູ້ພິພາກສາທີ່ເຮັດວຽກຢູ່ໃນຄະນະສານປົກຄອງ, ເປັນຄູ່ມືໃນການຈັດຕັ້ງປະຕິບັດໃນການດຳເນີນຄະດີປົກຄອງ, ທັງເປັນບ່ອນອີງໃນການພິຈາລະນາການຕັດສິນ ຫຼື ພິພາກສາຄະດີໃຫ້ຖືກຕ້ອງຕາມຂັ້ນຕອນຢ່າງເຂັ້ມງວດ. ປະກອບສ່ວນເຂົ້າໃນການຕ້ານສະກັດກັ້ນການສໍ້ລາດບັງຫຼວງໃນສັງຄົມໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ຮັບປະກັນການຈັດຕັ້ງປະຕິບັດໜ້າທີ່ຂອງຜູ້ພິພາກສາຂອງສານປະຊາຊົນໃຫ້ມີຄວາມຖືກຕ້ອງໂປ່ງໃສ, ວ່ອງໄວ ແລະ ຍຸຕິທຳ, ສ້າງຄວາມເຊື່ອໝັ້ນໃຫ້ສັງຄົມພາຍໃນ ແລະ ຕ່າງປະເທດ, ເຊື່ອມໂຍງກັບພາກພື້ນ ແລະ ສາກົນ.